າຍດີ. ມື້ນີ້ກະຊິພາມາຊົມບັນຍາກາດອີກເສັ້ນທາງໜຶ່ງ ທີ່ວ່າເຂົາສັນຈອນກັນຍາມຝົນ. ຍາມຝົນລະໄປຍາກ ມາລຳບາກເລີຍແທ້ ຖ້າບໍ່ຊຳນົງຊຳນານ. ຖ້າບໍ່ຊຳນານດີໆ ຄັນຍາມຂີ້ຝຸ່ນກະໄປສະດວກ ແຕ່ກະຂີ້ຝຸ່ນຫຼາຍ. ກະຫຼາຍຄົນ FC ວ່າ ທາງເມືອງລາວນີ້ບໍ່ຄ່ອຍມີເສັ້ນຖະໜົນ ເສັ້ນທາງເນາະ. ເຊິ່ງມັນກະ ມັນບໍ່ຄ່ອຍມີດອກແຖວເສັ້ນເນາະ ບໍ່ຄ່ອຍມີເສັ້ນ ບໍ່ແມ່ນເສັ້ນຂອງທາງປານໃດ ນອກຈາກໃນເມືອງ ຖ້າເຂດນອກໆນີ້ເຂົາບໍ່ຄ່ອຍເຮັດເສັ້ນທາງປານໃດ ຂີດເສັ້ນທາງວ່າຊັ້ນເນາະ ວ່າເສັ້ນກາງ. ຄັນແບບນີ້ແຮ່ງແລ້ວເລີຍນີ້ ຄືຈັກຕົວໃດກາງ ຈັກຕົວໃດບໍ່ກາງ ແຕ່ວ່າກະຊິເບິ່ງຂອບໆມາ. ຕົກຍາມຝົນກະເປັນຈັ່ງຊີ້ແຫຼະນີ້ ໄປຍາກ ໄປຍາກມາລຳບາກ ໂອ້ຍ. ແຕ່ວ່າໄດ້ຍິນຂ່າວ ເພິ່ນກຳລັງມີງົບປະມານທີ່ຈະເຮັດແລ້ວເສັ້ນຕົວນີ້. ອັນນີ້ຖ່າຍໃຫ້ເບິ່ງບັນຍາກາດປີນີ້ ປີ 2026 ເດືອນກໍລະກະດາແລ້ວນີ້ ກໍລະກະດາແລ້ວ. ເພິ່ນວ່າບໍ່ເກີນປີນີ້ດອກ ໄດ້ແນ່ນອນທາງເສັ້ນນີ້ ບໍ່ປີນີ້ກໍປີໜ້າໄປ 26 26 27 ນີ້ແຫຼະ ໄດ້ແນ່ນອນທາງເສັ້ນນີ້ ເພາະວ່າເຮົາກໍໃຊ້ເສັ້ນທາງນີ້ກໍຫຼາຍເຕີບແລ້ວເດ້ 7-8 ປີແລ້ວ ທີ່ເຂົາເຈົ້າເຮັດໃຫ້ສັນຈອນ 7-8 ປີກໍຖືວ່າມັນກໍດົນພໍສົມຄວນແລ້ວເນາະ 7-8 ປີ ບໍ່ແມ່ນວ່າ ສ່ວນຫຼາຍກໍມີແຕ່ລົດເບົາດອກທາງນີ້ ເພິ່ນກໍເລີຍບໍ່ຄ່ອຍເຮັດທາງດີປານໃດ ລົດເບົາກໍຄືບໍ່ຄ່ອຍ ບໍ່ມີລົດໜັກປານໃດຫັ້ນນະ ເພາະວ່າມັນກໍບໍ່ແມ່ນເປັນເສັ້ນທາງຫຼັກ ເສັ້ນທາງອັນເສດຖະກິດ ເພິ່ນກໍເລີຍບໍ່ໄດ້ສູ້ເຮັດທາງດີໃຫ້ ພຸ້ນແຫຼະ ຖ້າເບິ່ງບັດໄດ້ທາງດີ ເພື່ອຊິເຮັດ ເພື່ອຊິແປງກໍຫຼາຍປີເຕີບ ເພິ່ນກໍສ້ອມບຳລຸງເອົາບັດນີ້ ສອງຂ້າງທາງເດ້ ຕອນນີ້ກໍຍັງຢູ່ໃນຊ່ວງຝົນ ສອງມື້ຝົນຕົກ ໜຶ່ງຄືນສອງມື້ຝົນຕົກ ກໍເຮັດໃຫ້ຖະໜົນຫົນທາງກໍເປື້ອນທຳມະດາ. ແຖວເຂດນີ້ເຂົາເຈົ້າເຮັດທາງໝົດເລີຍເດ້ ເຂົາເຈົ້າເຮັດເຮືອນ ເຮັດເຮືອນເຮັດຮ້ານ ແລ້ວແຕ່ຜູ້ມີງົບປະມານ ເຈົ້າກໍເຮັດເຮືອນ ຜູ້ມີເງິນມີຄຳກໍ ເຂົາເຈົ້າເຮັດເຮືອນ ປັບໜ້າດິນໄວ້ ຜູ້ບໍ່ມີກໍນີ້ແຫຼະ ຄືເຫັນຊ້າຍມື ຜູ້ບໍ່ມີກໍບໍ່ມີເນາະ ຜູ້ມີກໍແປງ ຖ້າເພື່ອຖະໜົນຫົນທາງມັນແລ້ວ ຄວາມຈະເລີນມັນກະເຂົ້າເຖິງແນ່ນອນ. ຖະໜົນຫົນທາງແລ້ວ ເຮືອນກໍພໍດີງາມ ວ່າຊັ້ນເທາະ. ອັນນີ້ເສັ້ນທາງ ເສັ້ນເບື້ອງຂວາມືນີ້ບໍ່ໄດ້ໄຕ່ເລີຍເດ້ ພໍ່ແມ່ພີ່ນ້ອງ ໄຕ່ແຕ່ທາງຊ້າຍມືນີ້ແຫຼະ. ເລນຂວາກໍເປັນເລນຊ້າຍ ເລນຊ້າຍກໍຢູ່ເລນຂວານີ້ແຫຼະ. ເຂົາເຈົ້າບໍ່ຄ່ອຍໄຕ່ເສັ້ນກາງແຫຼະ ມັນແບບ ມັນອ່ອນ ດິນມັນອ່ອນໂພດ ໄຕ່ຍາກ. ເຂົ້າເຂົາເຈົ້າກໍອັນນີ້ໝົດແລ້ວເດີ ເຂົ້າເຂົາເຈົ້າແຖວນີ້ຂຽວໄປແລ້ວ. ສ່ວນຫຼາຍເຂົາເຈົ້າຫວ່ານເຂດນອກ ບໍ່ຄ່ອຍສູ້ດຳແລ້ວ ມີແຕ່ບາງຄົນນະເຂົາເຈົ້າດຳ. ນີ້ໆໆ ໝື່ນເລີຍ ບາງຄົນເຂົາເຈົ້າດຳ ບາງຄົນເຂົາເຈົ້າບໍ່ໄດ້ດຳ ເພາະວ່າຄູ່ມື້ນີ້ທັນສະໄໝ ເຮັດຕາມຍຸກຕາມສະໄໝ ເຂົາກໍເລີຍບໍ່ໄດ້ດຳ. ຖ້າດຳມັນຕ້ອງໃຊ້ຄົນຫຼາຍ ບາງເທື່ອກໍຕ້ອງໃຊ້ງົບປະມານ. ຊ່ວງນີ້ກໍເລີຍມີຄົນລ້ຽງງົວລ້ຽງຄວາຍແຖວຖະໜົນຫົນທາງ ເພາະວ່າລະດູເຮັດນາແລ້ວ ເຈົ້າຕ້ອງດູແລງົວຄວາຍຕົວເອງໃຫ້ດີ ຢ້ານໄປກັດກິນເຂົ້າເຂົາ. ນີ້ ອັນນີ້ກໍຮອດບ້ານກະລັງ ກະລັງເໜືອ ຫຼື ກະລັງຄຳພ້າ ຂຶ້ນກັບເມືອງຈຳພອນແລ້ວ. ເມື່ອກີ້ນີ້ຂຶ້ນກັບເມືອງຊົນຢູ່. ນີ້ ທາງນີ້ກໍຊິມີຮ້ານຄ້າຮ້ານຂາຍ ມີເຮືອນຊານບ້ານແປນໝົດເລີຍເດີ ແຖວນີ້. ເຮືອນຊານບ້ານແປນ. ມີລົດໄຖແລ່ນມາແລ້ວ ຊິງເປັນຊິງ ທາງບໍ່ຄ່ອຍດີເລີຍນະ. ພຸ້ນ ທາງພຸ້ນແລ້ວບໍ່ໄດ້ເຂົ້າ ເຂົາເຈົ້າອັນນີ້ເບິດແລ້ວ ເພາະວ່າເຂົາເຈົ້າຫວ່ານກ່ອນ ຫວ່ານກ່ອນ ເຂົາກໍເລີຍ ເຂົ້າເຂົາກໍເລີຍງາມ. ນີ້ທ່ານ ກໍມີຄືກັນ ເຮືອນຊານບ້ານແປນ. ນີ້ເສັ້ນທາງນີ້ກໍຮອດແລ້ວ ພຸ້ນ ຮອດພຸ້ນແຫຼະ. ຖາມວ່າດີບໍ່ທາງຊ່ວງນີ້? ບໍ່ຄ່ອຍດີປານໃດ. ຖ້າຝົນຕົກແຮງໆນີ້ແຮງແລ້ວເລີຍ. ຄົນບ້ານນີ້ ອັນນີ້ແຫຼະ ຖ້າບໍ່ມີລົດໃຫຍ່ທ່ຽວ ທາງກໍດີຢູ່ ຄືແບບນີ້ດີ. ສ່ວນຫຼາຍມັນ ເຂົາເຮັດຄອງນ້ຳໃຫ້ສູງເດ້ ມັນກໍເລີຍນ້ຳໄຫຼລົງຂ້າງເບິດ. ຖ້າເຮັດຄອງນ້ຳບໍ່ສູງ ມັນກໍຄືເຫັນແຫຼະ ມັນຂາດ ມັນລຸຍເບິດ. ໂອ້ ໄວລຸ້ນ.